ນີ້ຂ້ອຍກໍຊິກິນໃຫ້ພວກເຈົ້າເບິ່ງບາດນີ້ ແກງໜໍ່ໄມ້. ໂອ້ຍ ສຸດຍອດແກງໜໍ່ໄມ້ ໜໍ່ໄມ້ຊາວຕະຂາມ ອັນນີ້ເມືອງລາວ ສຸດຍອດຂອງລາວ ແກງໜໍ່ໄມ້ ຊຸບໜໍ່ໄມ້ ກ້ອຍປາ ເປັນອາຫານລາວໝົດແຫຼະພີ່ນ້ອງເອີຍ ກ້ອຍປາ ແຈ່ວປາແດກ. ຄົນລາວນີ້ບໍ່ມີຄາບໃດທີ່ວ່າຊິບໍ່ກິນປາແດກ. ແຕ່ກີ້ພວກຂ້ອຍກໍເຮັດແຕ່ປາແດກກິນ ພວກຂ້ອຍບໍ່ມີນ້ຳປູນ້ຳປາ ມີແຕ່ເກືອ ແປ້ງນົວນີ້ກໍ sometime not all the time ແປ້ງນົວ ມີແຕ່ປາແດກເປັນໃຫຍ່. Sorry ເດີພີ່ນ້ອງ ໄອນຳໝາກພິກ. ອັນນີ້ຂ້ອຍກໍຊິປິດໄຟປຶບປັບນີ້ເດ້ ນີ້ຂ້ອຍກໍຊິກິນເດ້. ມື້ນີ້ຂ້ອຍກິນຫຸງເຂົ້າ. ເປັນຫຍັງຂ້ອຍຈະກິນຫຸງເຂົ້າ? ຂ້ອຍຄິດໃສ່ແມ່ເຖົ້າຂ້ອຍ ບ້ານຂ້ອຍກິນແຕ່ເຂົ້າໜຽວເນາະ ຄົນລາວຫັ້ນນະ. ອັນນີ້ແຫຼະ ເຂົ້ານາເຮົາຕ້ອງໄດ້ໃສ່ໄຮ່ ຫຼື ສອງສາມໄຮ່ ໄວ້ເຮັດເຂົ້າປຸ້ນ. ຂ້ອຍເຮັດເຂົ້າປຸ້ນກໍເປັນນະພີ່ນ້ອງ ເປັນຕັ້ງແຕ່ນ້ອຍໆ ກໍບີບເຜືອນບີບຫຍັງ. ເອົານຳແມ່ເຖົ້າບໍ່ສຳບາຍ ຈູຕຳເຂົ້າເຈົ້າ ຕຳເຂົ້າເຈົ້າໃຫ້ກູແດ່. ບ້ານເຮົາມັນບໍ່ແມ່ນຊິໄປຕຳເຂົ້າເຈົ້າ ຕຳແຕ່ເຂົ້າໜຽວ. ຄັນເຂົ້າເຈົ້າຍາມເພິ່ນຢາກຈັ່ງຕຳຫັ້ນນະ ເຂົາຕຳເອົາບໍ່ມີສີເດ້ ບໍ່ມີລົງສີ. ຕຳມາຫຸງໃຫ້ແມ່ເຖົ້າກິນ ຍາມເພິ່ນບໍ່ສຳບາຍ ຫຸງກໍໃສ່ໝໍ້ແກງເຮົານັ້ນລະ. ຊັ້ນພີ່ນ້ອງ ຂ້ອຍກໍເລີຍແກງຫຸງເຂົ້າເຈົ້າລະມື້ນີ້ ຂ້ອຍທຸບສາກກະເບືອຂ້ອຍໃສ່ໂລດ. ໜໍ່ໄມ້ນີ້ຫັ້ນ ເຮົາທຸບມັນແຫຼກ ໃຫ້ນ້ຳນົວມັນເຂົ້າ ແລ້ວຂ້ອຍກິນຄືກັນກັບຂ້ອຍ ຄືວ່າໂອເຄນະພີ່ນ້ອງ ກິນແລ້ວກໍຜູ້ໃດອັນນັ້ນ ຫຼືວ່າອີງຕາມຜູ້ໃດຜູ້ມັກເນາະ. ນັ້ນລະແຊບ ຫຸງເຂົ້າເຈົ້າກໍ ແກງໜໍ່ໄມ້ຂ້ອຍກໍສຸດຍອດ. ເອົາໄປແຊບພີ່ນ້ອງເອີຍ. ນີ້ເຫັດໄປເກັບເອົາອັນນີ້ ເອົາຂອງໃສ່ຟີເຊີໄວ້ ໃສ່ຟີເຊີຊ່ອງແກງ ເຮົາລວກມັນກ່ອນ ເຮົາໄວ້ກໍຍັງຄືເກົ່າພີ່ນ້ອງ. ມັນຮ້ອນລວກປາກ. ສຸດຍອດເດີໜໍ່ໄມ້ນີ້ເດີ ແຊບປ້າເອີຍ ແຊບ. ເຮົາຊຸບກໍຄືຜ່າສີມັນ ແກງໃສ່ປາດຸກປ້າເອີຍ. ອູ້ ເອີ້ນລະບໍ່ໜູນາກະ ເອົາແກງໜໍ່ໄມ້ໃສ່ປາ ເອົາປາດຸກໃສ່ ໃສ່ເຫັດເຜາະ ໃສ່ເຫັດ ໂອ້ຍ ສຸດຍອດ. ເອົາເຊື້ອໃສ່ເຫັດເຜາະຢາກແກ່ແດ່ ເຫັດເຜາະໜັງມັນຢາກແກ່. ກໍແຊບເລີຍ ກໍບໍ່ກິນ ໄປບ້ານເຮົາເລືອກເກັບເອົາ. ເຂົາເຈົ້າເຫັດເຜາະມັນມັກອັນບ່ອນໄຟໄໝ້ເດີ ເຂົາເຈົ້າ ບ່ອນໄຟໄໝ້ປ່າ ເຂົາເຈົ້າຈູດນະ ຕາມໂພນຕາມເພນນະ ເຂົາເຈົ້າໄປໂກຍເອົາເຫັດເຜາະໜັງ. ອັນນີ້ເຫັດເຜາະຜາຍມັນເກີດໃນກາງເດີ່ນ ເຫັດເຜາະໜັງເດີ ໂອ້ຍ ເພິ່ນມັກໃນໂພນບ່ອນໄຟໄໝ້ ໂອ້ຍ ເພິ່ນເອົາອອກ. ອັນຜູ້ໃດບໍ່ເຄີຍເກັບເຫັດບໍ່ຈັກເດີ. ເອົາ ຂອບມົກຂອບໃຈຜູ້ໃດມາຕິດຕາມຂ້ອຍກໍໄດ້ ໃຫ້ອາຍຸໝັ້ນຂວັນຍືນເດີພີ່ນ້ອງ ແລ້ວກໍຊິເບິ່ງ ໃຫ້ເບິ່ງຕໍ່ໄປຫັ້ນລະ. ນີ້ກໍເສັດສອງຄລິບ ຄລິບຂ້ອຍແກງແລ້ວຕ່າງຫາກ ບັດຄລິບຂ້ອຍເລີ່ມແກງ ຂ້ອຍກໍຈະຕ່າງຫາກໃຫ້ພວກເຈົ້າເບິ່ງເດີພີ່ນ້ອງເດີ. ຜູ້ໃດເບິ່ງກໍຂອບມົກຂອບໃຈ ໃຫ້ຢູ່ດີມີແຮງ ໝັ້ນຂວັນຍືນເນາະ. ເກີດຈັ່ງໃດກໍຂໍໃຫ້ໄດ້ ຢ່າໃຫ້ທຸກໃຫ້ຈົນເດີພີ່ນ້ອງເດີ ມີພໍຢູ່ພໍກິນ ເຮັດໄປນະ ແທ້ເຮົາກໍມ່ວນໄປເນາະ. ໄອ້ໝູ່ຄູ່ເຮົາ ຜູ້ຕິດຕາມເຮົາແຕ່ກີ້ກໍນຳກັນ ກໍຢູ່ໄທຢູ່ໃສກໍເລີ່ມເຮັດຢູທູບ ຈັກຫາຍໄປໃສ ຍັງເຫັນຢູ່ຜູ້ໜຶ່ງຕຶກເບັດຫັ້ນນະ ຢູ່ໃສເນາະ ເຈົ້າຢູ່ອັນເມືອງໃດເນາະ ຢູ່ໄທຫັ້ນນະ ໂຕຕຶກເບັດໃນກ້ອງຂວາຫັ້ນນະ. ຂອບມົກຂອບໃຈເດີ ຍັງມາຕິດຕາມຂ້ອຍຢູ່ກໍໄດ້. ເອົາ ບາຍບາຍ.